ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ ສະບາຍດີເບິດສູ່ຜູ້ສູ່ຄົນ. ຕື່ນເຊົ້າມາສຽງພະຍາບານປະກາດສະນັ້ນ. ນີ້ກໍເດັກນ້ອຍຫົດນັ້ນຕົ້ນໄມ້ໃຫ້. ຕົວນີ້ກໍອອກແດງເລີຍ. ຕົວນີ້ກໍອອກແດງເລີຍ. ເອົານ້ຳໃຫ້ເດັກນ້ອຍ. ໝາກສີດາພີ່ນ້ອງ ໃຫຍ່ແລ້ວ ຊິສຸກແລ້ວ. ຫຼາຍໜ່ວຍເຕີບຢູ່ ພໍໄດ້ກິນຢູ່ເດີ ພໍໄດ້ຄຸ້ມຢູ່ເດີ ຊື້ມາກໍຕົ້ນແພງເຕີບຢູ່ເດ້. ຍາມເຊົ້າພີ່ນ້ອງເອີຍ ເດັກໆຫົດຕົ້ນໄມ້ ຕົ້ນໝາກພ້າວ ຕອກຄູນ. ກໍໄຜ່ເຮົາ ນີ້ອອກອັນນັ້ນແຫຼະ ອອກໜໍ່ແລ້ວເດ້. ນີ້ ໄປກິນນ້ຳດຸໆຫຼາຍ ມັນກໍອົດບໍ່ໄດ້ແລ້ວ ອອກເທົ່ານັ້ນຕົວະ ກິນນ້ຳດຸ. ພໍດ ຄັກອີ່ຫຼີພີ່ນ້ອງເອີຍ. ດອກຄູນ. ຄາບຫຍັງສູ? ມ່ວງສາມລະດູເຮົາກໍເລີ່ມອອກດອກແລ້ວ ເປັນບໍ່ເປັນດອກ ອອກດອກຊື່ໆ ວ່າຊັ້ນ ມ່ວງສາມລະດູ. ນີ້ມ່ວງມັນກຳລັງແຕກຍອດ. ປາລຸງ ຈັກຈັນຫົວ. ຫຶ? ຫຍັງ? ເອົາປຸກຈັກຈັນໃຫ້. ຈັກ ພໍ່ດາວເຫັນມັນເນົ່າ ພໍ່ດາວອີ່ມາ. ເວົ້າເລື່ອງສົງຄາມເນາະພີ່ນ້ອງ ຕິດຕາມຢູ່ ໂອ້ ຕິດຕາມຢູ່ຕະຫຼອດຫັ້ນແຫຼະ. ເຮົາວ່າໄມ້ຕາຍໃນມື້ນີ້ ເຮົາວ່າຊິເປັນແນວໃດ? ຄູ່ຕັດສາຍອັນສັນຍານອິນເຕີເນັດ ຊິຢູ່ແນວໃດ? ໃຜຊິໄປ ໃຜຊິຢູ່ ລໍລຸ້ນຢູ່. ແຕ່ບໍ່ຮູ້ວ່າອິນເຕີເນັດທີ່ຊຸມເຮົາໃຊ້ນີ້ ບໍ່ຮູ້ວ່າມັນມາແຕ່ໃສ. ເອົາ ມີແຕ່ໃຊ້ກັບໃຊ້ ແຕ່ບໍ່ຮູ້ຈັກວ່າແຫຼ່ງກຳເນີດມັນມາແຕ່ໃສກໍບໍ່ຮູ້ເລີຍ ມີແຕ່ໃຊ້ຢ່າງດຽວ ຈົນບໍ່ຮູ້. ໂອ້ ງົວນ້ອຍນີ້ບໍ່ຂຶ້ນກິນເຟືອງ. ບໍ່ແມ່ນໄກ່ຕາຍບໍ່ ບໍ່ ມັນຢຽບ. ມີແຕ່ໃຊ້ຢ່າງດຽວ. ມາມື້ໜຶ່ງວ່າ ເພິ່ນຊິຂູດຕັດອັນສັນຍານອິນເຕີເນັດໃຕ້ອັນນ້ຳ ຫາກະຊິຮູ້ວ່າສັນຍານນັ້ນມັນມາແຕ່ຕ່າງປະເທດພຸ້ນບໍ່ ສັນຍານອິນເຕີເນັດ ຫຼືຈັ່ງໃດ. ມີແຕ່ວ່າໃຊ້ແລ້ວກໍໃຊ້ໄປ ເພາະວ່າອິນເຕີເນັດມັນກໍເຂົ້າບໍ່ໄດ້ຫຼາຍປີປານໃດນະ ເວົ້າຕາມຈິງຫັ້ນແຫຼະ ແຖວບ້ານເຮົານີ້ ແຖວບ້ານເຮົານີ້ ຊ່ວງ 2010 2008 2009 ຍັງບໍ່ທັນມີອິນເຕີເນັດ ຍັງບໍ່ທັນມີຫຍັງເລີຍ ແມ້ແຕ່ຢູທູບຍັງບໍ່ທັນເຂົ້າ ຢູທູບຍັງບໍ່ທັນເຂົ້າ. ຊ່ວງ 2014 ຢູທູບເລີ່ມເຂົ້າມາແຖວເຮົານະ ອິນເຕີເນັດເລີ່ມເຂົ້າ ຢູທູບເລີ່ມເຂົ້າ ເລີ່ມມີຫຼາຍຂຶ້ນມານັ້ນເດ້ ກໍເລີຍຫາກໍເລີ່ມໄດ້ໃຊ້ເບິ່ງບໍ່ ແຕ່ 2014 ມາ ແຕ່ວ່າເຮົາໄດ້ຫຼິ້ນ ໄດ້ໃຊ້ໂທລະສັບວ່າ 2018 19 ນີ້ ກໍໃຊ້ຈິງຈັງອີ່ຫຼີນະ. ແຕ່ກີ້ກະຫຼິ້ນນະຊື່ໆ ມັນກະພັດທະນາບໍ່ເຫິງປານໃດ ແຕ່ວ່າຖ້າຊິມາ ມັນຊິໄປຕໍ່ຫຼືວ່າຈັ່ງໃດກໍລໍເບິ່ງນຳກັນເນາະ ເພາະວ່າຫຼາຍຄົນກໍເຕືອນວ່າ ໃຫ້ເກັບເງິນສົດໄວ້ ເພາະວ່າຜູ້ໃດຝາກເງິນກະ ມັນກະມີຄວາມສ່ຽງ ຖ້າອິນເຕີເນັດລົ້ມກໍຢ້ານມັນບໍ່ກັບມາເດ້ອິນເຕີເນັດ. ໃຫ້ເກັບເງິນສົດໄວ້ ໃຫ້ເກັບທອງໄວ້ເພິ່ນວ່າ ຜູ້ໃດມີທອງໃຫ້ເກັບທອງໄວ້. ເຈັບຄໍແລ້ວພີ່ນ້ອງເອີຍ ເວົ້າບໍ່ເຫິງ. ເກັບທອງໄວ້ ເກັບເງິນສົດໄວ້ ເຕີມນ້ຳມັນໄວ້ຫຼາຍໆ ວ່າຊັ້ນ. ມັນວຸ່ນວາຍເນາະ ວຸ່ນວາຍແຮງ ວຸ່ນນຳເສດຖະກິດບ້ານເມືອງທີ່ວ່ານ້ຳມັນແພງ ກໍເກີດຈາກສົງຄາມແຫຼະ ສົງຄາມ. ຄັນສົງຄາມບໍ່ຍຸຕິກໍຄືນ້ຳມັນນີ້ກໍຄືໄດ້ ທີ່ຈິງບໍ່ຮູ້ວ່າມັນແພງຮອດຂັ້ນນີ້ຫຼືບໍ່ ເຮົາຄິດວ່າບໍ່ຮອດດອກ ແຕ່ວ່ານາຍທຶນນ້ຳມັນພຸ້ນຊິຂຶ້ນ. ທີ່ຈິງນ້ຳມັນລະຫຼາຍ ໃຜກໍວ່ານ້ຳມັນຫຼາຍຢູ່ແຫຼະ ເຂົາເຈົ້າກັກໄວ້ ບັດນີ້ມາຂາຍຂຶ້ນ ຂາຍຂຶ້ນແຮງທີ່ສຸດເລີຍ ຂຶ້ນຈົນວ່າ ຕອນນີ້ຢູ່ລາວເຮົາລິດ 80 ບາດເດີພີ່ນ້ອງ ກໍຄື 10 ລິດຕໍ່ 800 ແລ້ວ. ມັນຊິຂຶ້ນຮອດລິດລະ 100 ບາດແລ້ວນ້ຳມັນ. ຄັນລິດລະ 100 ບາດນີ້ບໍ່ຕ້ອງຫ່ວງເລີຍ ເງິນ 1,000 10 ລິດ ແບບວ່າ ລໍຕິດຕາມເບິ່ງມັນຊິເປັນແນວໃດຕອນນີ້. ວຸ່ນພີ່ນ້ອງເອີຍ ວຸ່ນ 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 ວຸ່ນກັນ ບໍ່ແມ່ນວ່າວຸ່ນຫຍັງນະ ວຸ່ນເລື່ອງນີ້ແຫຼະ ອິນເຕີເນັດນຳ ອີ່ຫຍັງນຳວ່າຊັ້ນ. ເພິ່ນກໍອອກມາເຕືອນຫຼາຍເນາະ ທຸກຢ່າງກໍແພງແລ້ວບັດນີ້ ເພາະວ່າມັນເກີດຂຶ້ນແລ້ວ ຕອນນີ້ກຳລັງດຸເດືອດເລີຍ. ຕິດຕາມຂ່າວເພິ່ນກໍຮູ້ຈັກ. ນ້ອຍກຳລັງເຮັດຫຍັງ? ກຳລັງທອດໄຂ່. ກິນໄປ ໄປກິນໂຮງຮຽນ. ຜູ້ໃດທີ່ຢູ່ແບບພໍພຽງກໍຖືວ່າໂຊກດີໄປເດ້. ຖ້າຄົນຫາເຊົ້າກິນຄ່ຳຄືເຮົາ ແບບວ່າຢູ່ປູກຜັກລ້ຽງສັດກິນກໍໄຄແດ່ ເພາະວ່າມັນອັນນັ້ນແຫຼະ ຕອນນີ້ນະ ມັນເກີນແຫຼະ ນ້ຳມັນນະ ລິດລະ 100 ນະ ບໍ່ຕ້ອງຫ່ວງ ມັນຮອດຢູ່ແລ້ວ. ແຕ່ບັນຫາຫຼັກໆ ຄືຖ້າອິນເຕີເນັດຖືກປິດໄປນີ້ຄືຈົບເລີຍເດ້. ຊຸມເຮົາບໍ່ໄດ້ເຫັນໜ້າກັນໄດ້ບາດນີ້ ມັນແບບວ່າ ມັນຊິກັບໄປຍຸກກັນໃໝ່ ຍຸກກັນເກົ່າໆພຸ້ນແຫຼະ ແຕ່ບໍ່ຮູ້ວ່າທາງຝັ່ງໄທເພິ່ນໃຊ້ອິນເຕີເນັດມາແຕ່ໃສ. ທາງຝັ່ງໄທເພິ່ນອາດຈະເກັ່ງຢູ່ ເພາະວ່າເພິ່ນ ເພິ່ນມີແນວແກ້ຢູ່ ເຮົາຕາມຂ່າວວ່າ ເພິ່ນໃຊ້ອິນເຕີເນັດ ບໍ່ໄດ້ໃຊ້ອັນມາທາງນັ້ນເບິດ ມີອັນບ່ອນແກ້ຢູ່ພຸ້ນ. ຄືວ່າຈັ່ງໃດກໍຄືວ່າໂຊກດີໄປ ທີ່ວ່າຄັນວ່າເພິ່ນມີອັນອິນເຕີເນັດຫຼາຍ ຫຼາຍສາຍຫັ້ນເດ ແຕ່ວ່າປະເທດລາວເຮົາບໍ່ຮູ້ວ່າໃຊ້ຢູ່ໃສ. ລໍເບິ່ງ ຕອນນີ້ກຳລັງຖະຫຼົ່ມກັນຢ່າງໜັກເລີຍ ຂ່າວນະ ທາງສະຫະລັດກໍຖະຫຼົ່ມອີຣານ ພະລັງງານ ອັນພະລັງງານຂອງໂລກຫັ້ນເດ ຮຽບຮ້ອຍແລ້ວ ກຳລັງຖະຫຼົ່ມກັນຕອນນີ້. ຈະຮູ້ວ່າເພິ່ນຊິຕັດອັນສາຍອິນເຕີເນັດແທ້ບໍ່ ໃຕ້ມະຫາສະໝຸດ. ຕິດຕາມເບິ່ງ ມັນກະຊິບໍ່ວິດປູກຝັງລ້ຽງສັດໄດ້ແລ້ວພີ່ນ້ອງເອີຍ ຈັ່ງຊິພໍຢູ່ໄດ້ ເພາະວ່າຄັນຫຍັງລົ້ມແລ້ວມັນກະ ແຕ່ຕາມທີ່ເຮົາເວົ້ານະ ໃນສົງການນີ້ນະ ນ້ຳມັນລິດລະ 100 ມັນຕ້ອງມາຢູ່ແລ້ວ 100 ເປີເຊັນ. ຢູ່ລາວເຮົາລິດລະ 100 ບາດຕ້ອງມາຢູ່ແລ້ວ. ເບິ່ງລະ ອີກປະມານສອງສາມມື້ນີ້ປັບຂຶ້ນອີກນີ້ ເມື່ອວານນີ້ກໍຍັງຂຶ້ນອີກລະ ຂຶ້ນແນ່ນອນ. ມີລົດບໍ່ໄດ້ຂີ່ດອກຄັນນັ້ນ ບໍ່ຈຳເປັນອີ່ຫຼີ ລໍບໍ່ໄດ້ຂີ່ແທ້ໆ. ຍັງໄຄແຕ່ໄຟຟ້າເນາະ ບໍ່ໄດ້ອາໄສອັນໃຊ້ທາງນັ້ນ ຄັນໄຟຟ້າໃຊ້ທາງນັ້ນກໍເຈັ້ງຄືກັນເລີຍ ເບິດ ເຫຼືອແຕ່ໄຟຟ້າແລ້ວພໍໄດ້ໃຫ້ໃຊ້. ແມ່ນອິນເຕີເນັດລົ້ມກໍໄດ້ ໄມ້ຕາຍຄືມື້ນີ້ແຫຼະພີ່ນ້ອງ ຄັນຜ່ານມື້ນີ້ໄປກໍພັງອີກ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງເອີຍ ຂອບຄຸນເບິດສູ່ຜູ້ສູ່ຄົນ.